ສະບາຍດີເນາະ, ມື້ນີ້ສະແນວຄືເກົ່າ, ແຕ່ວ່າມື້ນີ້ເຮົາຊິມາຕຳໝາກຫຸ່ງ, ຢາກກິນຕຳໝາກຫຸ່ງ ກໍເລີຍໝາກຫຸ່ງຊິມາຕຳ. ໃສ່ໝາກຫຸ່ງ, ພັນໝາກຫຸ່ງ, ຫຸ່ງງາມດີ. ໝາກຫຸ່ງເນື້ອແໜ້ນໆເລີຍ, ສຽງຟາກໝາກຫຸ່ງກັບ ມາຊອຍ ຊອຍຕອນຍາວໆເລີຍ. ແຊບ ໄປເຮັດຕຳເບິ່ງເດີ. ຜູ້ໃດມັກກິນຈັ່ງໃດກໍໄດ້, ບ້ານນອກນີ້ມັກຫຼາຍຕຳໝາກຫຸ່ງກໍໄດ້. ໂອເຄ ພໍໝາກຫຸ່ງເຮົາກໍຊິມີປະມານນີ້ເນາະ, ເຜັດ ໜ່ວຍເນັ້ນໆ ເນື້ອໆ, ໃສ່ຜັກກາດເນາະ, ໃສ່ຫຼາຍແຊບຫຼາຍ. ເກືອ ຕຳກັນເລີຍ. ບາດນີ້ກໍຈະມາໃສ່ໝາກເລັ່ນ, ເອົາສີສົ້ມໆເລີຍ, ສົ້ມຫວານນົວເນາະ, ລົດຊາດເອົາສົ້ມຫວານນົວ. ບໍ່ໄດ້ຕຳຂາຍຫຍັງໃດນີ້ນະ, ຕຳເອງນີ້ແຫຼະແຊບ. ໃສ່ໝາກສີສົ້ມແດ່ໜ້ອຍໜຶ່ງ ຈັກໜ້ອຍໜຶ່ງເນາະ. ຫຸ່ງເຂົ້າໄປ. ນີ້ຕ້ອງມີຜັກກະທຽມນຳເນາະ, ຜັກກະທຽມທີ່ເປັນຕົວດິບໆ ກິນແລ້ວເຮົາກໍຈະແຊບຈຸໃຈ. ມາເດີ ມາເດີ ມາເດີພີ່ນ້ອງເດີ, ບາດນີ້ເດີ ແຊບແທ້ໆນີ້. ໜ້າຕາໝາກຫຸ່ງ ຍົວໆເລີຍເນາະ. ອັນນີ້ພີ່ນ້ອງເອີຍ ທົດສອບແຊບໆເລີຍ ອາຫານເຮົາເດ້. ໂອ້ຍ ໝູເດັດໆ ຕຳໝາກຫຸ່ງ ມາຊີມກັນເບິ່ງ. ເຂົ້າໜຽວຫວກເຫັດນຳ. ກິນເບິດອີກບໍ່ເດີ. ຫວກເຫັດ ເຂົ້າໜຽວຄຳໃຫຍ່ໆໂລດ, ຄຳປິດລຶກແທ້. ຕອນນີ້ຜູ້ໃດຊິເອົາເສືອເອົາຊ້າງມາແລກກໍບໍ່ເອົາເດ້. ໄດ້. ຕອນນີ້ໂຈນຊິມາປຸ້ນຫ້ອງກໍບອກໃຫ້ຢືນຖ້າຢູ່ໜ້າຫ້ອງກ່ອນ, ກິນເຂົ້າອີ່ມກ່ອນຈັ່ງຄ່ອຍປຸ້ນກັນເນາະ. ມາປຸ້ນກັນຕອນກຳລັງກິນເຂົ້ານີ້ບໍ່ໄດ້, ບໍ່ມີແຮງ. ກິນເຂົ້າແລ້ວກ່ອນປຸ້ນເດີ. ແຊບພີ່ນ້ອງເອີຍ. ໂອ້ ໜຶ້ງເຫັດ ຫຸ່ງເຂົ້າຄັກຕອນນັ້ນແລ້ວ. ສະຫຼັດນີ້ຂາດບໍ່ໄດ້, ມັກແຮງ. ຄຳໃຫຍ່ໆຈັກບາດກ່ອນເດີພີ່ນ້ອງເດີ, ກິນອ່າງເດ້ນີ້. ເອົາຕົວນີ້ກິນໝູກຍ່ອຍ ແຊບແຮງມື້ນີ້. ເບິ່ງແລ້ວກໍຢ່າລືມກົດໄລ ກົດແຊ ກົດ Subscribe ໃຫ້ກັບຜູ້ບ່າວບ້ານນອກນຳແດ່ເນາະ, ເພື່ອຈະໄດ້ຕິດຕາມຄລິບໃໝ່ໆ ເປັນກຳລັງແຮງຈິດແຮງໃຈ. ໂອ້ຍ ຂໍອະນຸຍາດຫຼາຍໆ ຂີ້ມູກຍ່ອຍໆເນາະ. ຊິເບິດຢູ່ບໍ່ນີ້? ນ້ຳບັກຫຼາຍໆມັນພີ່ນ້ອງເອີຍ, ຍັງເຕັມຈານເລີຍ. ຄັນບໍ່ໄດ້ເລຍມືນີ້ບໍ່ຍອມນະ, ກິນຫຍັງກໍຢ່າ ເລຍມືນີ້ ໂອ້ຍ ສຸດຍອດເລີຍ. ເຜັດເຖິງແຊບພີ່ນ້ອງເອີຍ. ຍັງຂີ້ມູກຍ່ອຍເອີຍ ເຕັມທີ່ມື້ນີ້. ຜູ້ດຽວຄືເກົ່າ ກິນຢູ່ຜູ້ດຽວຄືເກົ່າພີ່ນ້ອງເອີຍມື້ນີ້. ຫຼັງຈາກເລີກວຽກເລີກງານມາ ຢູ່ໃນຄົວຄືເກົ່າ, ຫ້ອງຄົວກໍຮົກຂະໜາດ. ຄຳສຸດທ້າຍ ມັກກະໄລ ສົນໃຈກະແຊເດີພີ່ນ້ອງເດີ. ຢ່າລືມກົດກະດິ່ງໃຫ້ບ່າວບ້ານນອກນຳແດ່ເນາະ, ດິ່ງໃຫ້ ເພື່ອຈະໄດ້ຕິດຕາມຄລິບໃໝ່ໆ. ອັນນີ້ຊ່ວຍບຳລຸງເລືອດ ແຊບ. ອັນນີ້ກໍໄດ້ ກິນໄດ້ເບິດພີ່ນ້ອງເອີຍ. ໂອເຄ ເອົາເປັນວ່າມື້ນີ້ສ່ຳນີ້ກ່ອນເນາະພີ່ນ້ອງເນາະ. ດຽວຄລິບໜ້າຈະພໍ້ກັນໃໝ່. ມື້ນີ້ບໍ່ເບິດຊານ ດຽວຄລິບໜ້າພໍ້ກັນໃໝ່. ສຳລັບຄລິບນີ້ ສະບາຍດີ.